ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍມາຢູ່ອີກໝູ່ບ້ານແຫ່ງໜຶ່ງເນາະພີ່ນ້ອງ. ກໍພໍດີວ່າມີທັງຄົນໃນບ້ານເພິ່ນແນະນຳວ່າຢາກໃຫ້ເຂົ້າມາເບິ່ງຄອບຄົວນີ້ ເພິ່ນຢູ່ກັນນະ ແປດຄົນເນາະພີ່ນ້ອງເນາະ ແປດຄົນ ມີເດັກນ້ອຍຫ້າຄົນ ຜູ້ໃຫຍ່ນະສາມຄົນເນາະ. ເລື່ອງລາວເປັນຈັ່ງໃດ ບ່າວແອນກະຍັງບໍ່ຮູ້ດອກເນາະພີ່ນ້ອງເນາະ. ກໍເລີຍພາພໍ່ແມ່ພີ່ນ້ອງ FC ມາເບິ່ງນີ້ແຫຼະ ສະພາບເຮືອນຊານເພິ່ນກ່ອນ. ຄົນໃນບ້ານວ່າເພິ່ນນະທຸກຫຼາຍ ເພິ່ນວ່າເນາະພີ່ນ້ອງເນາະ. ອັນນີ້ຈະເປັນເຮືອນຊານລານແປ້ນຂອງເພິ່ນເນາະພີ່ນ້ອງເນາະ. ໂຕນີ້ໜ້າຈະເປັນເຮືອນຄົວ ແລະ ໂຕນີ້ໜ້າຈະເປັນບ້ານຫຼັງໃຫຍ່ເພິ່ນນັ້ນແຫຼະເນາະ. ມັນກະເລີ່ມເຊວແລ້ວເດ້ພີ່ນ້ອງ. ອັນນີ້ກະຈະເປັນດ້ານໜ້າເນາະ ແຕ່ວ່າເພິ່ນນະໃຊ້ໄຟໂຊລາເຊວເດ້ພີ່ນ້ອງ ໃຊ້ໄຟໂຊລາເຊວ ແຕ່ວ່າມັນກະມີໄຟຟ້າຜ່ານຢູ່ ແຕ່ວ່າເພິ່ນຄືວ່າບໍ່ໄດ້ໃຊ້ຫັ້ນນະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະພໍດີວ່າເດີນທາງຜ່ານໝູ່ບ້ານແຫ່ງໜຶ່ງເນາະພີ່ນ້ອງເນາະ. ກະພໍດີວ່າເດີນທາງຜ່ານອີກໝູ່ບ້ານແຫ່ງໜຶ່ງເນາະ ພໍດີວ່າມີຄົນໃນບ້ານເພິ່ນແນະນຳວ່າຢາກໃຫ້ມາຖ່າຍອີກຄອບຄົວໜຶ່ງທີ່ທຸກຍາກຫັ້ນແຫຼະເນາະ. ເຊິ່ງແມ່ນວ່າເພິ່ນແນະນຳບ່າວແອນກະຄ່ອນຂ້າງຈະດົນແລ້ວນະພີ່ນ້ອງ ແຕ່ວ່າບ່າວແອນນະບໍ່ມີເວລາເຂົ້າມາ ກັບອີກຢ່າງມັນຈາກບ້ານບ່າວແອນມາມັນກໍຄ່ອນຂ້າງຈະໄກຫັ້ນແຫຼະເນາະ. ເພິ່ນວ່າໃນເຮືອນຊານນີ້ນະ ມີເດັກນ້ອຍສີ່ຫ້າຄົນນີ້ແຫຼະເນາະພີ່ນ້ອງເນາະ ສີ່ຫ້າຄົນ ມີລູກແຝດນຳແດ່ເພິ່ນວ່າ. ແຕ່ວ່າມາມື້ນີ້ກະບໍ່ເຫັນເພິ່ນຢູ່ເຮືອນຢູ່ຊານຊ້ຳເນາະພີ່ນ້ອງເນາະ. ກະພໍດີວ່າບ່າວແອນນີ້ແຫຼະຈະອັບເດດບໍລິເວນລອບໆເຮືອນເພິ່ນ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນເນາະ. ບາງທີມື້ໜ້າມື້ໃນນະ ເຮົາຈະໄດ້ນັດທັງນ້ອງໆເພິ່ນໄວ້ຫັ້ນແຫຼະເນາະ. ເຊິ່ງມາມື້ນີ້ກະເຫັນແຕ່ຍ່າເພິ່ນ ພີ່ນ້ອງ ຍ່າເພິ່ນຢູ່ເຮືອນ ແຕ່ວ່າລູກຫຼານເພິ່ນນະອອກໄປເຮັດຖ່ານຢູ່ທົ່ງໄຮ່ທົ່ງນາຫັ້ນແຫຼະເນາະ. ກະໂອເຄພີ່ນ້ອງ ເພື່ອເປັນການຊັກຊ້າເສຍເວລາ ກະຈະອັບເດດບໍລິເວນລອບໆເຮືອນເພິ່ນໃຫ້ເບິ່ງກ່ອນ. ມື້ໜ້າມື້ໃນພຸ້ນແຫຼະ ຈັ່ງຊິມາຫາພວກນ້ອງໆເພິ່ນ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເຮືອນຊານລານແປ້ນຂອງເພິ່ນ. ໂອ້ ເຮືອນນີ້ກະເສົາກະຊິເຊວໆແຫຼະເນາະ. ເຮືອນເຊວໆແຫຼະພີ່ນ້ອງເອີຍ. ມັນແບບວ່າມັນຢາກຄ້າຍໆ ແບບວ່າມັນຢາກເຕັ້ນລຳວົງເລີຍນະ ມັນຢາກເນີງໆໄປນະ. ດຽວເບິ່ງລອບໆກ່ອນ. ອັນນີ້ໜ້າຈະເປັນເຮືອນຄົວເພິ່ນເນາະ. ນີ້ແຫຼະພີ່ນ້ອງເອີຍ. ນີ້ແຫຼະ ອັນນີ້ໜ້າຈະເປັນເຮືອນຄົວເພິ່ນເນາະ. ແຕ່ວ່າໂຕນີ້ໜ້າຈະເປັນໂຕບ້ານເພິ່ນພີ່ນ້ອງເອີຍ. ໂຕບ້ານ. ຍາມຝົນ ຝົນບໍ່ໄດ້ພະໃສ່ບໍ່ນີ້? ແມ່ນຫຍັງໃນຕະຫຼາດນີ້ ເລົ້າເຂົ້າບໍ່ນີ້ນະ? ໂອ້ຍ ເຂົາເຮັດລອງໃສ່ເຂົ້າ. ອໍ ເລົ້າໃສ່ເຂົ້າ. ມັນເບິດແລ້ວ. ເລົ້າໃສ່ເຂົ້າ ແຕ່ວ່າບໍ່ມີເຂົ້າບໍ່ນີ້ນະ? ອໍ ອັນນີ້ບ່ອນໄວ້ເຂົ້າພຸ້ນນະພີ່ນ້ອງເອີຍ. ແຕ່ວ່າເຮືອນຊານນີ້ກໍເລີ່ມເນີງແລ້ວນະພີ່ນ້ອງເອີຍ ເນີງແລ້ວ ເນີງເບິດແລ້ວ. ເພາະວ່າບ້ານຫຼັງນີ້ແຫຼະ ເພາະວ່າເພິ່ນແນະນຳມາວ່າມີເດັກນ້ອຍຫຼາຍຄົນ ຫຼາຍຄົນຢູ່ນຳກັນ. ແຕ່ວ່າມາມື້ນີ້ນະເຫັນແຕ່ທາງຍ່າເພິ່ນຫັ້ນແຫຼະ. ດຽວກະຊິສຳພາດທາງຍ່າເພິ່ນກ່ອນເນາະພີ່ນ້ອງ. ດຽວເຮົາມາມື້ໜ້າມື້ໃນຈັ່ງສຳພາດນ້ອງໆເພິ່ນ. ນີ້ແຫຼະ. ເອົາ ພີ່ນ້ອງເອີຍ ກໍພໍດີວ່າມາກະບໍ່ເຫັນຮອດທາງຫຼານເພິ່ນ. ໂອ້ຍ ພີ່ນ້ອງເອີຍ ມາຕັ້ງເດິກຕັ້ງໄກ. ມາແຕ່ໃສຫັ້ນລູກ? ເອົາ ສະບາຍດີແມ່ຕູ້. ສະບາຍດີລູກ. ພຸ້ນແຫຼະ ມາແຕ່ທາງພາກເຊໂນໄປພຸ້ນແຫຼະ. ພໍດີວ່າຜ່ານມາທາງນີ້ແຕ່ກ່ອນ. ເພິ່ນແນະນຳວ່າມີເດັກນ້ອຍຢູ່ກັນຫ້າຄົນເພິ່ນວ່າບໍ່? ແມ່ນ. ຄືທາງແມ່ຕູ້ນີ້ເປັນຫຍັງເພິ່ນນີ້? ເປັນຍ່າ. ເປັນຍ່າ. ແມ່ຜົວ. ແມ່ຂອງຜົວ ລູກໃພ້ມາຢູ່ນຳ ເວົ້າງ່າຍໆກໍໄດ້. ຜົວແມ່ຕາຍແລ້ວ ລູກເອົາມາຢູ່ນຳ. ຢູ່ກັນຈັກຄົນໃນເຮືອນນີ້? ເອົ້າ ກໍເດັກນ້ອຍຫ້າ ແມ່ມັນ ແລ້ວກໍຍ່າ ແມ່ນີ້ ພໍ່ມັນ ພໍດີແປດຄົນເນາະ ຄົນ. ກໍຄືທາງແມ່ຕູ້ນີ້ບໍ່ໄດ້ເຮັດໄຮ່ເຮັດນາບໍ່ ໃນຄອບຄົວເຈົ້ານີ້? ເຮັດໄດ໋. ເຮັດ ເຮັດຢູ່ ມັນຫາບໍ່ກຸ້ມ. ໄດ້ປີລະຈັກສອບນະ? ປີນີ້ຈະໄດ້ຈັກສອບ ແມ່ກໍບໍ່ຮູ້ ປີກາຍນີ້ຍັງວ່າພໍໄດ້ 30 40 ສອບ. ປີນີ້ຫຼຸບ. ຫຼຸບຫຼາຍບໍ່? ຫຼຸບຫຼາຍ. ໄດ້ແຕ່ 26 ສອບປີນີ້ ແຮງ 26 ສອບ. ເບິດແລ້ວບໍ່ສະປັດຈຸບັນນີ້? ເອົາເບິດແລ້ວ ໄດ້ຊື້ສອງເທື່ອແລ້ວເດ້ ເຂົາຊື້ ສອງເທື່ອແລ້ວເນາະ. ຊື້ເຂົ້າເປືອກຫັ້ນ. ຂາຍຖ່ານນັ້ນແຫຼະ ເຂົາຊື້ເທື່ອລ້ານຫ້າ ມື້ກີ້ນີ້ກໍຊື້ອີກລ້ານຫ້ານີ້ ເຂົາຍັງບໍ່ໄດ້ເອົາມາ. ບໍ່ຊື້ພັດລູກເຂົາຍຸບໆ ກິນນັ້ນ ມື້ເຊົ້າມາເບິດລະຕິບໜຶ່ງເຂົາກິນຫາ. ເດັກນ້ອຍນີ້ແຕ່ລະຄົນນີ້ອາຍຸອັນລື່ນກັນຫຼາຍບໍ່? ແຕ່ລະຄົນນະອາຍຸຈັກປີນະ? ຄືວ່າເພິ່ນວ່າມີລູກແຝດພ້ອມຫວາ? ເອົາແຝດຫັ້ນສອງ ແມ່ຍິງເບິດ. ຈັກປີແຝດນະ? ມັນແມ່ນ 5 ປີແລ້ວບໍ່? ຫົວເພັງຫົວບໍ່? ເອີ ໄດ້ຫຼອນຢູ່. ແລ້ວອີກຜູ້ສາມຄົນເດ້ຊະ? ອັນຜູ້ໃຫຍ່ຫັ້ນ ອັນລະວົງ 11 ບັກນ້ອຍນີ້ຊິແມ່ນ 10 ປີ 10 ປາຍປີບໍ ບັກທິດຜູ້ກົກຫັ້ນ. ຜູ້ແຝດຫັ້ນກະ 5 ປີ 6 ປີແຫຼະ ຜູ້ນ້ອຍອີກກໍ 3 ປີ 4 ປີ. ຜູ້ຊາຍ ເອົາລູກຫຼາຍອີ່ຫຼີເນາະ. ເອີ ຮັກມັນມັນແລ້ວ. ເຮັດໝັນໃຫ້ແລ້ວບໍ່ບັດນີ້? ມັນກິນຢາຄຸມ. ແຕ່ວ່າແມ່ເພິ່ນອາຍຸຈັກປີແມ່ນະ? ແມ່ກໍບໍ່ຮູ້. 30 ປາຍບໍ່ ຫຼືວ່າ? ເອີ ຊິມົງຫັ້ນແຫຼະ. ທາງລູກຊາຍເຈົ້າເດ້ຈັກປີຊະ? ບໍ່ແມ່ນ 40 ປາຍປີບໍ? ສະແດງວ່າເມຍເພິ່ນນີ້ນ້ອຍກວ່າຜົວບໍ່ ອາຍຸນະ ຫຼືສ່ຳກັນ? ຈັ່ງວ່າ ແມ່ກໍບໍ່ເຂົ້າໃຈແຫຼະ ຈັກໃຜນ້ອຍໃຜໃຫຍ່. ຕັ້ງໃຈວ່າຈະມາຫາຫຼານລາວຫັ້ນແຫຼະເນາະ ພີ່ນ້ອງເນາະ ມາກະ ພໍດີວ່າບໍ່ພໍ້ຊ້ຳ ທາງບ່າວແອນກໍເລີຍບໍ່ຮູ້ຈັກວ່າຊິອັບເດດຫຍັງໃຫ້ພໍ່ແມ່ປ້າລຸງເບິ່ງເນາະ. ນີ້ແຫຼະສະພາບເຮືອນຊານກັນເນາະ ພີ່ນ້ອງເນາະ. ຖ່າຍອັນຄລິບອັນນີ້ແຫຼະ ເມືອໃຫ້ເພິ່ນເບິ່ງ ທຸກຫຼືຍາກກໍເບິ່ງຫັ້ນແຫຼະ. ມີແຕ່ເພິ່ນພິຈາລະນາເນາະ. ທາງເຮົາກະບໍ່ຈັກແນວຊິວ່າເດ້ພີ່ນ້ອງເອີຍ ເພາະວ່າມາກະຢາກຖ່າຍເດັກນ້ອຍໃຫ້ເພິ່ນເບິ່ງ. ແຕ່ວ່າມາພັດບໍ່ເຫັນເພິ່ນ. ບໍ່ເຫັນແລ້ວ ເພິ່ນໄປນາ. ໄປນາ ໄປທຸກມື້ບໍ່? ໄປຄູ່ມື້ແລ້ວ. ບໍ່ໄດ້ພາກັນເຂົ້າໂຮງຮ່ຳໂຮງຮຽນບໍ່? ເອີ ບໍ່ໄດ້ເຂົ້າຈັກຄົນ. ອໍ ຄືບໍ່ໃຫ້ເພິ່ນເຂົ້າແດ່ນະ? ຈັກ ແມ່ພໍ່ເຂົາ ພວກເຮົາກໍບໍ່ຮູ້. ບໍ່ມີເງິນມີຄຳນີ້ບໍ່? ເອີ ເຂົ້າກໍຍາກໄປສົ່ງນີ້ແລ້ວ. ເງິນຄຳກໍບໍ່ມີ ໄປກໍເຫັນແຕ່ເຂົາກໍຢາກໄດ້ ເດັກນ້ອຍຂາຍເຄື່ອງ. ເພາະວ່າເດັກນ້ອຍເນາະ. ເອີ ເຈົ້າໄປເອົາເງິນມາໄດ້ໃສຊັ້ນນະ? ກໍຍາກ. ແຕ່ວ່າເພິ່ນນະບໍ່ມີໂທລະສັບເນາະ? ບໍ່ ບໍ່ມີ. ໄກບໍ່ນາ? ໄກ. ໄປທາງໃດນະ? ອອກພີ້ແຫຼະ ໄປພຸ້ນແຫຼະ. ອອກນີ້ເລີຍ. ທາງລົດບໍ່ມີ. ໄປຍາກ. ມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ. ຖ້າວ່າ ຄັນຊິ ຄັນຊິມາກໍຊິໂທນັດລ່ວງໜ້າກ່ອນຫັ້ນນະ. ສົມມຸດວ່າມື້ອື່ນເນາະຊິມາ ໃຫ້ໂທໄວ້ໂລດ. ໂທໄວ້ແຕ່ມື້ນີ້ ແລ້ວຕື່ນມາແລ້ວໃຫ້ເຂົາຢູ່ ຢູ່ນັ້ນ ກໍບໍ່ຮູ້ຈັກເຂົາກໍໄປໄດ້. ແມ່ນແຫຼະ. ຄັນເຮົາບໍ່ໂທນັດໄດ້ ເຮົາຕ້ອງໂທນັດເພິ່ນກ່ອນ. ອັນນີ້ເຮືອນຄົວເນາະ? ເຮືອນຄົວ. ໃຊ້ນີ້ໃຊ້ໄຟໂຊລາເຊວບໍ່ນີ້ນະ? ເອີ. ບໍ່ໄດ້ໃຊ້ໄຟຟ້າ? ບໍ່. ຄືວ່າໄຟຟ້າຜ່ານຢູ່ນະ? ເອົາ ຜ່ານກໍມັນມີນີ້ແລ້ວ. ເຂົ້າກໍມັນບໍ່ແມ່ນ ມັນຊິຖືກ 10,000 20,000 ພຸ້ນ. ເອົາມາໄດ້ໃສ? ແພງເນາະ. ເອີຍ. ມາກັບບ່າວບອດເພິ່ນ ພີ່ນ້ອງເອີຍ ນີ້ແຫຼະນີ້. ເອົາ ສະບາຍດີ. ມາກໍບໍ່ເຫັນຊ້ຳເນາະ. ເສຍທ່ຽວເນາະ. ເອີ ເສຍທ່ຽວ. ວ່າຊິມາເບິ່ງນີ້ແຫຼະ. ດຽວວ່າໄປພິສັງລົດ ພິສັງລົດ ໄປເຄຂວາງ ເຄຂວາງຢູ່ນ້ອຍອ້ອຍນ້ອຍ. ແນມລົດບໍ່? ເອີ. ຕົກໃຈບໍ່ ເຈົ້າກໍໄດ້ເຫັນລົດ? ຮະ? ກາຍໄປພັດງົວກັບມາບໍ່? ເອີ ໄປພິສັງວະ. ກໍພໍດີວ່າເພິ່ນໄປຫາດອກກະຈຽວນຳ ພີ່ນ້ອງເນາະ. ດຽວບ່າວແອນຊື້ດອກກະຈຽວຊ່ອຍເພິ່ນກໍຈັກ ໂອ້ຍ ຂ້ອຍບໍ່ໄດ້ຄ່ອຍກິນປານໃດດອກ. ຂ້ອຍກໍບໍ່ເຄີຍກິນພ້ອມດອກກະຈຽວຂາວນີ້ ບໍ່ເຄີຍກິນ. ມັນກໍແຊບ. ເບິ່ງ ລອງດົມເບິ່ງກ່ອນເດີພີ່ນ້ອງເດີ. ເອີ ເອົາຕົ້ມແລ້ວມັນກໍ ຕົ້ມໃສ່ເກືອໃສ່ພຽງແລ້ວມັນກໍ ກິນໄດ້ບໍ່ ບ່າວບອດ ດອກກະຈຽວນີ້? ຊື້ໄປແລ້ວ ຂ້ອຍຊິເອົາມາກິນແລ້ວ ຂ້ອຍໂທເລົ່າເຈົ້າ ວ່າແຊບບໍ່ແຊບບໍ່? ກິນໄດ້ຢູ່ບໍ່? ເອີ ນີ້ສ່ວນຫຼາຍຂ້ອຍເຄີຍກິນດອກກະຈຽວນີ້ນີ້. ຕົວນີ້ມັນຊິບໍ່ຄັກເທົ່າຕົວຂາວ. ເອີ ມັນບໍ່ທັນອອກຕົວແດງ. ບໍ່ແມ່ນຊິຊື້ບໍ່? ຂ້ອຍຊື້ຊ່ອຍເພິ່ນຈັກສອງຖົງນີ້ແຫຼະ ຊີມເບິ່ງກ່ອນ. ບາງທີມັນຄືນກິນບໍ່ໄດ້ເດ້ຊະ. ພຽງຊິຄືນເຮົາຕົ້ມ ມັນກິນກັບແຈ່ວ ກິນດິບກໍໄດ້ຕົວຂາວເນາະ. ເອີ ຄືມັກ ເອົາໃສ່ເຮັດຫຍັງຊະ ອັນໃບອັນນີ້ຫະ? ເອົາສົ້ມໄດ້ ຕົ້ມໃສ່ສົ້ມໄດ້. ອັນນີ້ເຮັດໃດ? ມັນຈັ່ງບໍ່ແຫຼະ. ໂອ້ ຕົ້ມໃສ່ສົ້ມນະພີ່ນ້ອງເອີຍ. ຊິເຈົ້າບໍ່ໃສ່ສົ້ມເຮັດແນວໃດ? ເອີ ເອົາເບິດນີ້ທີ່ນັ້ນ. ບໍ່ ຂ້ອຍບໍ່ໄດ້ກິນຫຼາຍປານນັ້ນ ດຽວຮອບໜ້າຮອບໃນກ່ອນ. ລອງຊີມເບິ່ງ ຕິດໃຈແລ້ວກະ ຮອບໜ້າກະເອົາຊ່ວຍ ກະບໍ່ໄດ້ຍາກຫຍັງດອກ ອັນນີ້ນະ. ເອີ ດຽວ ກໍບໍ່ເອົາໄດ້ແມ່ ໃຫ້ທີ່ກັນເຂົ້າບ້ານ. ດຽວເຈົ້າອອກໄປນັ່ງນີ້ແຫຼະ ຖ້າເພິ່ນຢູ່ໃນຂ້າງທາງນີ້ແຫຼະເນາະ ບໍ່ບອດເນາະ. ຊື້ເມືອກັບເມຍກໍບໍ່ໄດ້ຢູ່ເຮືອນຈັກ ຜູ້ໃດຊິເຮັດໃຫ້ກິນກໍບໍ່ໄດ້ອັນນັ້ນດອກ. ເອີ ເພາະວ່າໄປ ເຂົ້ານີ້ກໍເອົາສອງ ໂຮງໝໍພຸ້ນ. ຂ້ອຍກໍເອົາສອງ ຊ່ອຍ ເອີ ຂອບໃຈ ນັ້ນເດ້ ຊ່ອຍໃຫ້ເບິດເນາະ ບໍ່ບອດເນາະ. ເບິດເລີຍເດ້ເນາະ. ເອີ ແມ່ກໍຮ້ອນແດດເຮີ້ຍ ໄປກ່ຽວເຂົ້າກໍຄວາມເມື່ອຍ. ເພິ່ນຫິ້ວຜູ້ດຽວໂລດ ເພິ່ນກະເທີນລະ. ເອົາ ໃຫ້ບ່າວແອນຫິ້ວຜູ້ດຽວບໍ່ບາດນີ້? ໂອ້ຍ ຫິ້ວໄປໃສ່ລົດໜຶ່ງເນາະ. ຂອບໃຈເດີ. ໂດຍ ໂດຍ ໂດຍ. ໃຫ້ໂຊກໃຫ້ດີ ມື້ໜ້າກ່ອນຊິມາຢ້ຽມໃໝ່. ເຈົ້າ. ມື້ໜ້າພຸ້ນແຫຼະ ເຈົ້າ ຫຼານເຈົ້າເລີຍ. ເພາະວ່າເຮົາມານີ້ເຮົາກະຢາກເຫັນເດັກນ້ອຍເນາະ. ເອີ ໄກເຕີບເນາະ. ມັນໄກນີ້ແຫຼະ. ບໍ່ແມ່ນ 40 ພຸ້ນ ໂລວະ ກໍພຸ້ນແຫຼະ 40 40 ປາຍພຸ້ນແຫຼະເນາະ. ແຕ່ນີ້ນະ ເພາະວ່າ ແຕ່ທາງອັນ ໄຊໂດພຸ້ນເນາະ ທາງແວ່ອັນ ທາງເລກ 10 ມາຮອດບ້ານດົງທາດດົງໃນນີ້ກະ 25 ກິໂລແລ້ວໄດ໋. ແຕ່ກີ້ແມ່ ບ້ານແມ່ກໍຢູ່ແກ້ງກອກພຸ້ນໃດ໋. ອໍ ບ້ານຫຍັງຫັ້ນນະ? ແມ່ມານຳຜົວໃດ໋. ບ້ານຫຍັງ? ແກ້ງກອກ. ບ້ານຫຍັງ? ແກ້ງກອກ. ໂຕແກ້ງກອກເລີຍ. ເອີ. ແຕ່ວ່າຜົວເສຍແລ້ວເນາະ. ຜົວເສຍແລ້ວ. ໄປຫາທີ່ນັ້ນມັນ ເອີ ເອົາ ກະຊັ້ນກະ ຈັ່ງຂີ່ລົດນະ ກັບກ່ອນເດີແມ່ຕູ້ເດີ. ເອີ ຂອບໃຈ. ຂອບໃຈ ພຸ້ນແຫຼະ ມື້ໜ້າມື້ໃນຊິມາຢ້ຽມມາຢາມພີ່ນ້ອງເອີຍ. ມາກໍ ໂດຍ ໂດຍ ບໍ່ເຫັນທາງຫຼານເພິ່ນ. ເອີ ກໍພາກັນຊື້ຊ່ອຍ ຊື້ດອກກະຈຽວຊ່ອຍຄົນລະສອງຖົງກັບບ່າວບອດ. ບ່າວແອນກໍບໍ່ຮູ້ວ່າທາງສະໄໝເຮັດຫຍັງກິນ ເພາະວ່າ ຊື້ຄືຫຼານຂ້ອຍເນາະ ທ້າວບອດ. ຊື້ຄືຫຼານອີກ. ເອີ ອັນເດ ຫຼານຜູ້ຊາຍບອດໄດ໋. ໂອ້ ເອົາ ພີ່ນ້ອງເອີຍ ກໍກັບກ່ອນ ມາກໍຖືວ່າເສຍທ່ຽວນີ້ແຫຼະ ເຮືອນຊານລານແປ້ນເພິ່ນກໍໄດ້. ນ້ຳມັນກໍແຮງ ນ້ຳມັນແພງຊ້ຳຄູ່ມື້ນີ້ ລິດລະ 40 ພັນນະ ພີ່ນ້ອງເອີຍ. ເອີ ບໍ່ຄຸ້ມແລ້ວຊະນີ້. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຂໍຕົວຈົບຄລິບກ່ອນ ໄປພໍ້ກັນຄລິບໜ້າຄລິບໃນເດີ ພີ່ນ້ອງ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ.